ຄືນໜຶ່ງ ຖ້າບໍ່ໄດ້ຜ້າຫົ່ມນຳປ້າ. ຖືວ່າອັນນັ້ນຢູ່ຊັ້ນເນາະ ບໍ່ຈ່ອຍເນາະ. ຂ້ອຍຄິດວ່າລາວໄປນຳກັນກັບຜົວລາວ. ບໍ່ໄປ ແຮ່ງໜາວແລ້ວ ໄປຜູ້ດຽວ ຍາກລູກ ຍັງບໍ່ໄດ້ໄປ. ບໍ່ຍາກລູກ. ເພິ່ນຊື້ໃຫ້ເປັນຊື່ເຈົ້າສອງຄົນບໍ່? ໂດຍ. ທັງຜົວທັງເມຍໄດ້ ເພາະວ່າລາວກໍຕ່າງແບ່ງໃຫ້ລູກລາວນຳເດ້. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເນາະ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດ ພີ່ນ້ອງກໍຍິນດີຕ້ອນຮັບເຂົ້າສູ່ຊ່ອງ ບ່າວຈ່ອຍ Channel ອີກແລ້ວ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງ. ມື້ນີ້ກໍຊິມາບ້ານສາວແດງຄືເກົ່າພີ່ນ້ອງເນາະ. ມາບັດນີ້ຫຼັງຄາລາວເປີດພີ່ນ້ອງ ບໍ່ຮູ້ວ່າລົມ ຫຼືພາຍຸເຂົ້າໄປເຖິງຫຼັງຄາຈະເຖິງເປີດໄປແບບນີ້ພີ່ນ້ອງເນາະ. ຜູ້ ຫຼັງຄາເປີດໄປແລ້ວ ພໍ່ແມ່ພີ່ນ້ອງເນາະ. FC ເປັນກຳລັງໃຈ ກໍຊິໄປຫາທາງສາວແດງ ຜູ້ເພິ່ນເຮັດໄປສັງກັນນະ ຄຸມຸກ ພີ່ນ້ອງເອີຍ. ໄປເບິ່ງໄປຊົມນຳກັນເລີຍພີ່ນ້ອງ. ປະມານ ເຮົາປະໄວ້ນອນນຳຜ້າຫົ່ມຜ້າຫຍັງ ແຮ່ງບໍ່ໄດ້ອຸ່ນ ສ່ຳນອນນຳເບິ່ງແມ່ນແຫຼະ. ແມ່ນແລ້ວ ຢູ່ກັບຜູ້ໃຫຍ່ນັ້ນ. ໜາວໆແບບນີ້ກໍຊິອາບນ້ຳໃຫ້ລູກຢູ່ບໍ່? ອາບ. ອາບ ຕົ້ມນ້ຳບໍ່? ຕົ້ມນ້ຳອຸ່ນນັ້ນແຫຼະເນາະ. ຕົ້ມນ້ຳອຸ່ນ. ເຈົ້າກໍຊິບໍ່ອາບນ້ຳບໍ່? ອາບ. ຢ່າວ່າບໍ່ອາບຄືນ້ອງສາວ. ໂອ້ຍ ບໍ່ໄດ້ບໍ່ ບໍ່ອາບ. ໜາວກໍອາບແລ້ວ. ລາວຊິຕ່າງກັນໃດກັບນ້ອງດອຍນະ? ລາວຊິປ່ຽນກ້ວຍຕ່າງກັນຢູ່. ອາບຄູ່ມື້ໄດ້ພັກ. ນ້ອງດອຍມື້ນີ້ສີ່ມື້ບໍ່ໄດ້ອາບນ້ຳເນາະ. ມື້ນີ້ຈຸຂ້ອຍຄຸມໃຫ້ອາບມື້ນີ້. ອາບແລ້ວ. ອາບແລ້ວມື້ນີ້ ອາບຕອນຈຸຂ້ອຍຢູ່ຫັ້ນ. ອາບໂລດ ເຈົ້າຊິອາບວ່າສີ່ມື້ແລ້ວ ກໍແຕ່ມື້ເປັນວິນ ມື້ຊັອກພຸ້ນ ຍັງບໍ່ໄດ້ອາບ ສາມມື້ສີ່ມື້. ແຕ່ວ່າລູກເພິ່ນກໍບໍ່ໄດ້ອາບຄືກັນນະ ບໍ່ເຫັນມື້ນີ້ເນາະ ຜູ້ໃຫຍ່ເນາະ. ນ້ອງບຸນເພັງນະບໍ່ເຫັນ ແຕ່ນຳພໍ່ ຈັກໄປຊິໄດ້. ບໍ່ຢູ່ຮອດເຮືອນຮອດຊານ. ໄປເຮືອນແມ່ບໍ່? ໜ້າຈະ. ບ້ານນີ້ກໍເມຍໄປນຳໝໍຢູ່ເຮືອນແມ່ພຸ້ນເນາະ. ຈົນຄ່ຳ ຈົນຄ່ຳ. ຄ່ຳ ມື້ນີ້ກໍຢ້ານໄປນຳຢູ່ດອກ. ບໍ່ຍອມມາ ເມຍໄປນຳໝໍອີກ. ໂອ້ຍ ໄອ້ເກີກເອີຍວ່າ ໄປຢູ່ນຳແມ່ບໍ່? ຖ້າແມ່ນເຈົ້າ ເຈົ້າກໍຊິໄປນຳບໍ່ ຄັນຜົວເຈົ້າໄປແບບນັ້ນ? ຄັນເຈົ້າບໍ່ຟັງລະໄປ ເຈົ້າຢາກໄປກໍໄປ. ຄັນເຈົ້າບໍ່ຟັງ ຢາກໄປກໍໄປຕິ. ຂ້ອຍບໍ່ໄປນຳ ນອນກັບລູກເຖາະ. ເຮືອນ ເຮືອນເຈົ້າຂອງກໍມີເນາະ. ມີ ຍັງຊິໄປ. ບໍ່ເອົາ ເຮົາລູກຊ່ອຍເມຍ ນ້ອງເຂີຍເຈົ້າ ປະໄວ້ ເມຍຢາກເຮັດຢູ່ເຮັດກິນກໍບໍ່ໄດ້ ຢາກອາບນ້ຳອາບໃນກໍບໍ່ໄດ້ອາບ. ບໍ່ໄດ້ອາບແລ້ວ ຜູ້ດຽວເອົາ ຍາກ. ອັນ ມື້ໃດເພິ່ນຊິເຍາະເຮືອນເຍາະຊານໄດ້ບໍ່? ຖ້າໄມ້ມາພຸ້ນບໍ່? ຖ້າໄມ້ ຖ້າໄມ້ກ່ອນ ຖ້າໄມ້. ຊ່າງເພິ່ນມາເບິ່ງແລ້ວມື້ວານນີ້ເນາະ. ມາເບິ່ງແລ້ວ. ເພິ່ນໃຫ້ເບິ່ງຢູ່ບໍ່ຮູບເຮືອນ? ວ່າລາວໃຫ້ເບິ່ງຢູ່ບໍ່? ຮູບເຮືອນ. ຮູບເພິ່ນເຮັດເຮືອນ ຊົງມັນແບບເຮືອນ ແບບໃດລະ? ມັນໃຫ້ ບໍ່ຮູ້ຄືກັນ. ບໍ່ຮູ້. ຢ້ານວ່າເພິ່ນເອົາຮູບໃຫ້ເບິ່ງ ຂ້ອຍເຮັດແບບນີ້ເດີ ໃຫ້ເຈົ້າແບບນີ້ເດີ ຢ້ານວ່າເພິ່ນໃຫ້ເບິ່ງ. ຄັນຊິເວົ້າວ່າເຫັນແບບເຮືອນນ້ອງລອຍ ລາວກໍບໍ່ເຫັນເຮືອນນ້ອງລອຍອີກ. ຄົນລະແບບເດ້ ຂ້ອຍໄດ້ຍິນໃນຄລິບ ມັນຊິນ້ອຍກວ່າ ຄົນລະຊົງ. ຊົງນີ້ບໍ່ ຫຼືວ່າເດີນ? ບໍ່ຮູ້ຄືກັນ. ແຕ່ລາວຊົງແບບໃໝ່ ເພາະວ່າຄ່າຊ່າງກໍຕາມຟັງລາວເວົ້ານີ້ ຄືຊິຖືກກວ່າເຮືອນນ້ອງລອຍນະ. ລາວວ່າ 8 ລ້ານ. 23,000 ບໍ່ ເວົ້າວານບໍ່? ແມ່ນແຫຼະ. ກໍຊິປະມານ 8 ລ້ານນີ້ແຫຼະ. ຖືວ່າຖືກເລີຍເນາະ. ຖືກແລ້ວ. ເອີຍ ນີ້ບ້ານປ່າກ້ວຍນີ້ເນາະ. ພໍ່ແສນຈ້າງນີ້ 20 ລ້ານບໍ? ເຮົາຍັງວ່າແພງຢູ່ ແຕ່ວ່າເພາະວ່າຕົວນັ້ນມັນເກົ້າເສົາ ມັນເປັນເຮືອນຄົນລະຊົງແນວໃດ ເພິ່ນເຮັດຊົງໃດ ເຮົາກໍບໍ່ຮູ້ ຄືວ່າແພງ ຖືວ່າແພງພີ່ນ້ອງ. ຕັ້ງເສົາແລ້ວ ເຕະຕັ້ງຕີນນະ. ຂ້ອຍກໍເຫັນຢູ່. ເຈົ້າເຂົ້າໄປແລ້ວບໍ່? ຖ້າເພິ່ນຍໍນີ້ໄດ໋ ຂ້ອຍຍັງບໍ່ເຂົ້າໄປຈັກເທື່ອ. ຖືວ່າແພງເຕີບຢູ່ເນາະ ບ່າວຈ້ອຍເນາະ. ແມ່ນ. 20 ລ້ານ. ເພາະວ່າແຕ່ເຂົາເຮັດແຖວເຊໂປນກໍມີແຕ່ 15 ລ້ານ 16 ລ້ານ ເຮືອນໄມ້ຫັ້ນນະເນາະ. ຄ່າສ້າງປະມານນີ້. ເອົາ ເອົາ ຫຍັງນະ? ເອົາເຊືອກຂາດ ຂອງລະແລ່ນເລີຍ ເຊືອກຂາດ. ເຮືອນປູນເຮົາຍັງເວົ້າໄປອີກ ເພາະວ່າເຮືອນປູນມັນໄດ້ເຮັດຫຼາຍຂັ້ນຕອນ ແຕ່ເຮືອນໄມ້ນີ້ມັນບໍ່ຫຼາຍຂັ້ນຕອນປານໃດ. ແມ່ນຫັ້ນແລ້ວ. ເຈົ້າກໍໄປນຳກັນບໍ່? ໄປອັດເອກະສານ? ບໍ່. ໄປແຕ່ຜົວບໍ່? ໂດຍ. ອໍ. ລາວໄປແຕ່ຜົວ. ຕອນເຈົ້າ ຕອນນັ້ນລົມພັດອັນນີ້ອອກເດ້ ເຈົ້າຢູ່ໃສ? ຢູ່ນີ້ແຫຼະ. ຢູ່ເທິງເຮືອນນະ? ໂດຍ. ເຈົ້າບໍ່ໄດ້ປົບລົງມາລຸ່ມບໍ່? ຮະ? ລົງ. ປົບເລີຍ? ໂດຍ. ລົມພັດແລ້ວປົບອຸ້ມລູກລົງມາລຸ່ມເລີຍ? ໂດຍ. ໄດ້ມານັ່ງຂອງໝັກເທົ່ານີ້ ໃຄແຕ່ ຜົວຈົນຕື່ນພຸ້ນແຫຼະເນາະ ບັດມາເນາະ. ໂດຍ. ພາລູກລົງມາລຸ່ມເລີຍບໍ່? ລາວເວົ້າຢູ່ບໍ່? ຍັງບໍ່ໄດ້ມາ ຍັງບໍ່ໄດ້ມາ. ໃຄແຕ່ໄດ້ຜ້າຫົ່ມຜືນໜຶ່ງ ຖ້າບໍ່ໄດ້ຜ້າຫົ່ມນຳປ້າ. ຖືວ່ານັ້ນຢູ່ຊັ້ນເນາະ ບ່າວຈ້ອຍເນາະ. ຂ້ອຍຄິດວ່າລາວໄປນຳກັນກັບຜົວລາວ. ບໍ່ໄປ ແຮງໜາວແລ້ວ ໄປຜູ້ດຽວ ຍາກລູກເລີຍບໍ່ໄດ້ໄປ. ບໍ່ຍາກລູກ. ເພິ່ນຊື້ໃຫ້ເປັນຊື່ເຈົ້າສອງຄົນບໍ່? ໂດຍ. ທັງຜົວທັງເມຍໄດ້ ເພາະວ່າລາວກໍຕ່າງແບ່ງໃຫ້ລູກລາວນຳເດ້. ທີ່ດິນອັນນີ້ກໍຕ່າງແບ່ງໃຫ້ລູກໃຫ້ຫຍັງເລີຍ. ແຕ່ຂາຍບໍ່ໄດ້ເນາະ. ໂດຍ. ເລີຍຢູ່ນະ ຖືວ່າ ໂອ້ຍ ຊ່ຳນີ້ກໍ ຖ້າວ່າເຮັດເຮືອນກໍໄດ້ຮອດສີ່ຫ້າຫຼັງ. ເພິ່ນຢູ່ນີ້ກໍຊ່ຳໄດ້ລູກສີ່ຫ້າຄົນກໍ ຂາຍກໍໄວ້ໃຫ້ລູກໃຫ້ເຕົ້າວັນຂ້າງໜ້າ. ໄດ້ຊິຖາງໃຫ້ແລ້ວເລີຍບໍ່ ຜົວເຈົ້າຍັງບໍ່ຢາກ ກົກໆໆ ເຮົາຖາງໃຫ້ແລ້ວເລີຍແຫຼະ. ໂອນເປັນແລ້ວ. ເວລານະປູກຫັດປູກນີ້ໃສ່ກໍໄດ້ເນາະ. ໄດ້. ທາງໃດຈະວ່າເຮັດສວນຜັກເຮັດທາງໃດ? ຄືເຫັນແມ່ພອນລາວໄປຫາເຊືອກດາບລາຍນຳກະລາງເຮືອນເນາະ. ຫາປໍມາໄວ້ມັດ ສາມາດຫົວລາວອະ. ທາງໃດ? ທາງໃກ້ນ້ຳພີ້ແຫຼະເນາະ. ນີ້ເດ້. ແຖວໃກ້ນ້ຳພີ້ແຫຼະເນາະ. ໃກ້ນ້ຳກອກນ້ຳຫຍັງແດ່. ຕ້ອງເຮັດຮົ້ວດີໆ. ນ້ຳລາວບັດມ່ອນເດ້ ຕາມເຮົາເບິ່ງລາວຢູ່. ມ່ອນ ແມ່ນ້ຳລອຍລາວກໍຢູ່ ມື້ນັ້ນລາວເກືອບບໍ່ເຕັມຖັງ ມັນ ຝືດ ຝືດດີ. ຝືດ ບໍ່ມີນ້ຳບໍ່? ຮະ? ນ້ຳບໍ່ໄດ້ຫຼາຍ. ມີຢູ່ນະ ຢ້ານເຂົາເຮັດພໍນັ້ນນະເນາະ ຢ້ານເຂົາເຮັດພໍໂຍກມັນນະ ມັນບໍ່ໄດ້ ເຮັດບໍ່ໄດ້ແບບມັນນະ ມັນຢາກຝືດ ມັນ ໜັກກະລີໃດ໋. ເດັກນ້ອຍຫຍຸ້ມບໍ່ໄດ້ຂອງລາວ. ແນ່ໆ ລາວຈັບຍົດຂຶ້ນຊື່ໆ ມັນຍັງໄຫຼຈາກຈາກ. ອັນນີ້ລະຂ້ອຍກິນ ກິນນ້ຳນີ້. ກິນຢູ່ນີ້ບໍ່? ໂດຍ. ມັນບໍ່ໄດ້ຈາງບໍ່? ບໍ່ ຈາງນີ້ທຳມະດາ. ຊ່ຳຄືກັນກັບນ້ຳສ້າງບໍ່ ຫຼືວ່າ ຄືໜ້ອຍດຽວ. ມັນແຕກຕ່າງໜ້ອຍໜຶ່ງ. ໃສຢູ່ ມັນກໍໃສ ໃສກວ່ານ້ຳມັນນາງລອຍກິນເນາະ. ນ້ຳເຂົານາງລອຍກິນ ໄປເອົານ້ຳສ້າງຢູ່ຫາກ ແຕ່ວ່າມັນຢາກຂຸ່ນ ມັນຢາກເຫຼືອງນະ. ເຫຼືອງ ນ້ຳໜອງບົກຄວາຍ. ເອົາ ຢູ່ຫວ່າງໃດເອື້ອຍ ເຈົ້າໄປເອົານ້ຳ ຕັກນ້ຳ ຕາພອນເອົາໄປຕັກຢູ່ໃສຊະ ນ້ຳສ້າງ ນ້ຳສ້າງ? ໂອ້ ຢູ່ພຸ້ນ. ຄົນລະເບື້ອງບໍ່? ໂດຍ. ຢູ່ໂຊນທາງນັ້ນເນາະ? ໂດຍ. ແຖວນີ້ບໍ່ມີບໍ່ນ້ຳສ້າງເລີຍ? ບໍ່ ບໍ່ມີເດີ. ນີ້ມີແຕ່ເທົ່ານີ້ ທາງພີ້. ໂດຍ. ຕອນກິນຍາກລູກບໍ່ໄດ້ໄປຕັກ. ເຮົາກິນອັນນີ້ກະ ເຮົາກະ ຄຳວ່າເຮົາບໍ່ຢາກກິນອັນນັ້ນ ເຮົາກະຕົ້ມເອົາ. ເນາະ. ບໍ່ໄດ້ຕົ້ມ ກິນເລີຍ. ກິນເລີຍ. ເອົາຂຶ້ນເຕັມຖັງແລ້ວກິນ. ລູກເຈົ້ານີ້ໄດ້ຕົ້ມໃຫ້ກິນ? ເດັກນ້ອຍຕົ້ມໃຫ້ກິນເດ້ ເດັກນ້ອຍ. ຍັງນ້ອຍ ຍັງບໍ່ໃຫ້ກິນນ້ຳ. ຍັງບໍ່ໄດ້ກິນນ້ຳບໍ່? ບໍ່. ກິນແຕ່ນົມນະຢາ? ກິນແຕ່ນົມ. ຄິດວ່າຕົ້ມໃຫ້ລູກກິນນຳ. ບໍ່. ເດັກນ້ອຍຍັງບໍ່ກິນນ້ຳ ລາວວ່າ. ລູກເຮົາຄືວ່າໃຫ້ກິນໂລດເນາະເຮີ້ຍ. ອັນລາວຍັງບໍ່ໄດ້ປ້ອນເຂົ້າລາວວ່າ ຍັງວ່າ ເຮົາກໍຄືຍັງບໍ່ໄດ້ປ້ອນບໍ່ລູກເຈົ້າ? ບໍ່ 6 ເດືອນ. 6 ເດືອນພຸ້ນ. ປ້ອນເຂົ້າ. ແລ້ວແຕ່ເນາະເຮີ້ຍເນາະ ແລ້ວແຕ່ເປັນບາງຄົນບາງເຈົ້າ. ບາງຄົນກໍ ໂອ້ຍ ລູກຂ້ອຍສາມມື້ ຄືກັນນັ້ນແຫຼ້ວ. ມັນໄຫ້ເດ້ຊະ ມັນໄຫ້ ອັນນີ້ເດ້ ໝໍເພິ່ນນະບອກຢູ່ 6 ເດືອນ. ແມ່ນນັ້ນແຫຼ້ວ ມັນຢາກກິນເນາະ ເດັກນ້ອຍແງ່ໆຢູ່ຫັ້ນ. ແມ່ນຢູ່ ແພດໝໍເພິ່ນແນະນຳ ກໍຫາກແຕ່ວ່າພໍ່ແມ່ເຮົາເຄີຍອັນນັ້ນ ດີແລ້ວ ຊຸມເຈົ້າເຮັດໄດ້ຕາມທີ່ຄຳໝໍບອກ. ຕາມທີ່ອັນໝໍບອກໝໍຫຍັງ. ອັນນີ້ບໍ່ໄດ້ໄຫ້ເດ້. ທີ່ຈິງກໍພໍ່ແມ່ຫັ້ນແຫຼະ ຄືຊຸມຂ້ອຍກໍບໍ່ໄດ້ຈັກຄວາມເຜັດດອກ ພໍ່ແມ່ຫັ້ນແຫຼະເພິ່ນເບິ່ງເນາະ. ເພິ່ນເບິ່ງເພິ່ນຫຍັງແດ່ ເພິ່ນປ້ອນແລ້ວແຕ່ເພິ່ນ ຄັນຊິໄປຖຽງເພິ່ນວ່າ ໂອ້ ກູລ້ຽງສູມາບັດແຮງຈົນໃຫຍ່ວ່າ. ເອີຍ ເພິ່ນເຮັດເດີ. ກໍແມ່ນຂອງເພິ່ນເນາະ ແລ້ວແຕ່ເພິ່ນ ເພິ່ນກໍລ້ຽງຫຼານຄືກັນກັບລ້ຽງເຮົາຫັ້ນແຫຼະ. ມັນບໍ່ໄຫ້ບໍ່ຫຍັງກໍຖືວ່າໂອເຄນະ. ບາງຄົນກໍມີຢູ່ ທາງບ້ານເຮົາກໍມີຄືກັນ 6 ເດືອນ. ບາງຄົນກໍຈົນຈົກກິນເຂົ້າໃນຕິບ ບາງຄົນເນາະ. ແມ່ນນັ້ນແຫຼະ ບາງຄົນຈົກກິນເອງ. ລ້ຽງມັນບໍ່ຄືກັນ ການລ້ຽງເດັກນ້ອຍ ພີ່ນ້ອງເອີຍ. ເພາະວ່າລູກລາວເຂົາມັນບໍ່ແອບປານໃດ ມີແຕ່ໝູລາວແຫຼະແອບ ມັນຢາກກິນແອບແອບ. ເສັດສິ້ນພາລະກິດບາດນີ້ ທັງການຊື້ດິນຊື້ດອນ ມີແຕ່ວ່າລໍໄມ້ມາຫຍັງມາຄົບແລ້ວ ຊ່າງເພິ່ນຈັ່ງຊິມາເຄິ່ງມາຫຍັງໄວ້ເນາະ. ໂດຍ. ໃຫ້ເຮັດຫຍັງໄວ້. ຈັກຄົນຊ່າງ? ບໍ່ຮູ້. ບໍ່ຮູ້. ບໍ່ຮູ້ນະ ແຕ່ວ່າຟັງເບິ່ງ ຮອດມາເຫັນ ເຮັດຍາມເຮັດແຕ່ລາວຈັ່ງຊິຮູ້. ເອີຍ ຄວາຍອອກ. ຄວາຍລາວ. ຄວາຍ. ຄວາຍທະເລອະ. ຍັງອັນມີເຂົ້າປັ່ນຢູ່ ແຕ່ວ່າແລ້ວ ວັນນີ້ຍັງເຫັນລົດປັ່ນເຂົ້າ. ມີຢູ່ ບ້ານອັນນັ້ນມີເດ້ ຜູ້ກໍແລ້ວ ຜູ້ບໍ່ໄດ້ແລ້ວ. ອໍ ຜູ້ຍັງບໍ່ແລ້ວ. ໂດຍ. ຍັງບໍ່ແລ້ວກະຍິງນຳປັ່ນ. ຜູ້ແລ້ວແດ່ ບໍ່ແລ້ວແດ່ເນາະ. ໂດຍ. ຄືປານັ້ນແຫຼະ. ອີ່ມນຳມັນກິນມັນນີ້ແຫຼະ ໝູນີ້ ອີ່ມນຳກິນມັນນີ້ແຫຼະ ທ້ອງໃຫຍ່. ມັນກິນຕັ້ງແຕ່ຢູ່ພຸ້ນກໍຈັກ ຕັ້ງແຕ່ດົນໆແລ້ວກໍຈັກ ພະເຈົ້າມັນພາໄປແລ້ວກິນ ມັນວ່າ. ເທື່ອຕອນແລງຂ້ອຍບໍ່ໄດ້ເກືອ. ຕອນແລງບໍ່ໄດ້ເກືອມັນ. ຕອນແລງບໍ່ໄດ້ເກືອບໍ່? ໜາວໆນີ້ຂ້ອຍຄືຄ້ານໄດ້ເກືອ. ອໍ ບາງເທື່ອບໍ່ໄດ້ເກືອມັນ. ຂະໜົມມັນອັນນັ້ນແຫຼະ. ໃຄຢູ່ ມັນຕຸ້ຍຢູ່ເນາະ. ຕຸ້ຍ. ຕຸ້ຍຢູ່ ມັນທ້ອງມັນກິນມັນຫັ້ນແຫຼະ ມັນຢູ່ໄດ້ນຳມັນໃດ. ກິນມັນ ກິນໝາກກະບົກຕິ. ກິນໝາກກະບົກ ກິນມັນ ໝາກກະບົກຈົນໝົດ. ກິນ ໝາກກະບົກ ໝູກໍກິນໝາກກະບົກ ໝູກໍເນາະ. ໂອ້ຍ ແຮງມັກເລີຍໝາກກະບົກ ໝູ. ໝູມັກໝາກກະບົກ. ວ່າກິນແຕ່ໝາກຂາມນະ. ໄປພຸ້ນເປັນປ່າວິກບໍ່? ນີ້ແຖວນີ້ ໄປແຖວນີ້. ແປວ່າດີ. ມາຫາດຸດແຖວປ່ານີ້. ປ່າວິກ ປ່າວັກ. ໃຊ່ຢູ່ດອກ ແຖວນີ້ມັນໃກ້ທາງເດ້. ກາງຄືນກໍມີລົດແລ່ນຢູ່ບໍ່? ມີ ມີຄືກັນ. ທີ່ຈິງອະ ທາງໂຕນີ້ນະ ຊິເໝາະກວ່າທາງໄປທາງພຸ້ນນະ. ແຕ່ວ່າອອກສັດອອກໄປນີ້ນະເນາະ. ເໝາະກວ່າແລ້ວ. ເໝາະກວ່າທາງໂຕນັ້ນ. ອັນນັ້ນມັນຊິໂຄ້ງ. ນັ້ນມັນໂຄ້ງໄປເມືອງຊົນນີ້ ກ່ຽວມາພີ້. ທາງນີ້ມັນທາງຕົງ. ສ່ວນຫຼາຍແຖວບ້ານອັນນີ້ເຂົາກໍແລ່ນ ຖ້າວ່າໄປແກ່ງກອກກໍໜ້າຊິໄປທາງເສັ້ນນີ້ເນາະ. ໂດຍ. ແຕ່ພຸ້ນມັນໄກເດ້ ໂຄ້ງໄກຢູ່ພຸ້ນ. ຈັກຄວາຍນ້ອຍກໍອອກຈັກ. ລາວບໍ່ເຫັນຄວາຍຈັກ. ເຈົ້າໄດ້ຍິນໄໝຈັກ? ບໍ່ໄດ້ຍິນເນາະ. ຮະ? ບໍ່ໄດ້ຍິນ. ມັນຊິໄປບອກລະ. ຕະເລຍເຈົ້າອອກແລ້ວ ຕະເລຍ ຕະແກງວ່າ ຕະເລຍ ຄວາຍຕະເລຍເນາະ ງົວນັ້ນຕະແກງ ແມ່ນບໍ່? ແມ່ນ. ນີ້ແຫຼະພີ່ນ້ອງເອີຍເນາະ ທາງສາວແດງເພິ່ນກໍໄດ້ນັ່ງໜາວ ຂະໜາດຂ້ອຍຜູ້ນັ້ນກໍຍັງໜາວ. ໜາວ. ເຈົ້າຄື ເຈົ້ານຸ່ງເສື້ອແຂນຍາວຢູ່ບໍ່ເຈົ້າ? ນຸ່ງ. ເຈົ້ານຸ່ງເສື້ອແຂນສັ້ນ? ບໍ່ໄດ້ນຸ່ງເສື້ອແຂນສັ້ນ. ເຈົ້າບໍ່ໜາວບໍ່? ໜາວ. ອາບນ້ຳກ່ອນຈຶ່ງນຸ່ງສອງຜືນ. ອາບນ້ຳພຸ້ນຍັງອາບ ຍັງນຸ່ງນະ. ໄປສູບອາບແລ້ວນະ. ໂອ້ຍ ມັນກໍອຸ່ນຄືກັນ. ອຸ່ນ ໂອ້ຍ ບໍ່ໄດ້. ບໍ່ໄດ້ບໍ່? ມັນໜາວ ອັນນີ້ມີແຕ່ຕົ້ມນ້ຳອາບເອີ. ຢ້ານວ່າສະນ້ຳອາບກາຍແລ້ວ ຈວກໆໆ ແລ້ວວ່າ ຂຶ້ນມານອນນັ້ນ ບໍ່ແມ່ນເນາະ. ບໍ່ເຮັດໄດ້ແບບນັ້ນ. ນີ້ແຫຼະພີ່ນ້ອງເອີຍເນາະ ເຮືອນສາວແດງ ແບບເຈົ້າກໍຢູ່ແບບສອງຄົນຜົວເມຍແບບນີ້ແຫຼະເນາະ. ໂດຍ. ບໍ່ຄ່ອຍມີຄົນມາຫຼິ້ນນຳ ສ່ວນໜ້ອຍເນາະ ເຂົາຈະມາຫຼິ້ນນຳ ແມ່ນບໍ່? ໂດຍ. ອໍ ສ່ວນໜ້ອຍເຂົາຊິມາຫຼິ້ນນຳ ແບບວ່າໝູ່ຜົວເຈົ້າກໍບໍ່ຄ່ອຍມາບໍ່? ມາຢູ່ບໍ່? ບໍ່ໄດ້ມາ ກ່ຽວເຂົ້າກ່ຽວນ້ຳ. ອໍ ຄັນວ່າບໍ່ກ່ຽວເຂົ້າກ່ຽວນ້ຳນີ້ມາຢູ່? ມາ. ອໍ ມາໄດ້ມີວຽກ ມີວຽກບໍ່ໄດ້ມາ. ໂອ້ ຖ້າວ່າມີວຽກແລ້ວຊິມາ. ໂດຍ. ບໍ່ມີວຽກກໍບໍ່ໄດ້ມາ. ປ່າແລ້ວແຫຼະພີ່ນ້ອງເນາະ ທາງເຮືອນທາງຊານເພິ່ນກໍຄືຊິລົ້ມນີ້ແຫຼະພີ່ນ້ອງເອີຍ ເຮັດແລ້ວກໍສຽວແທນເພິ່ນພີ່ນ້ອງເອີຍ ຢ້ານມັນລົ້ມ ບໍ່ແມ່ນຫຍັງດອກ. ເຈົ້າເພິ່ນກໍຢູ່ຂອງໝອກກັບລູກເຕົ້າເພິ່ນນັ້ນແຫຼະ. ອາບນ້ຳນີ້ອາບຕອນເຊົ້າຫຼືອາບຕອນແລງ? ຕອນເຊົ້າກໍອາບ ຕອນແລງກໍອາບ. ອໍ ຊິອາບຈັກໂມງຕອນແລງ? ຄິດວ່າ ປະມານ 4 ໂມງ 5 ໂມງນີ້ແຫຼະ ອາບໄດ້ ນ້ຳຮ້ອນ ອາບໄດ້. ໃຊ່ ມື້ນີ້ບໍ່ໄດ້ໜຶ້ງເຂົ້າບໍ່? ບໍ່ ເຂົ້າຍັງຫຼາຍເຕັມຕິບ. ກິນເຂົ້າເຢັນ? ກິນເຂົ້າເຢັນເລີຍ. ໂອ້ ບໍ່ໄດ້ອຸ່ນເຂົ້າ. ບໍ່ໄດ້ອຸ່ນອີກ? ບໍ່. ມັນໜຽວແລ້ວບໍ່? ໜຽວແລ້ວ. ອໍ ດຽວວ່າເຂົ້າມັນອັນນັ້ນແບບ ເຂົ້າມັນໜຽວແລ້ວ ລາວກໍເລີຍກິນເຂົ້າເຢັນ ພີ່ນ້ອງ ກໍແມ່ນຢູ່. ຄັນມັນອັນນັ້ນກໍຄ່ອຍກິນໄປເນາະ ໃຫ້ມັນໝົດ ໂດຍ ຈັ່ງຫຸງໃໝ່ ມາໃໝ່. ມື້ອື່ນໜ້າຊິມາເນາະ. ໂດຍ. ນີ້ພີ່ນ້ອງ ໜາວ ກັບກ່ອນນະ ບັດນີ້ມັນໜາວ. ແມ່ນ ກັບບ້ານສາວແດງ. ຊິນັ່ງຢູ່ນີ້ບໍ່ນີ້ນະ? ລາວບໍ່ກ້າຂຶ້ນເຮືອນ ລາວນັ່ງຖ້າຜົວລາວເຮັດອັນນີ້ແລ້ວກໍຊອກ ນັ້ນແລ້ວເນາະ. ແລ້ວກໍຊິ ຈັກໜ້ອຍຊິໄປເລາະເບິ່ງເຮືອນລາວອີກຈັກໜ້ອຍໜຶ່ງ ພີ່ນ້ອງເອີຍ. ນີ້ແຫຼະ ກໍໄດ້ມາສອບຖາມທາງນ້ອງແດງເພິ່ນ ຖ້າວ່າ FC ຫຼືວ່າແມ່ໆ FC ທ່ານໃດເຫັນຢາກຊ່ວຍເຫຼືອທາງນ້ອງແດງ ກໍຊ່ອຍມາໄດ້ ພໍ່ແມ່ພີ່ນ້ອງເອີຍ ເລື່ອງຄ່າຊ່າງ ຄ່າໄມ້ ຄ່າຕອກ ສັງກະສອກ ສັງກະສີນີ້ແຫຼະ ເພາະວ່າທາງເຮືອນນ້ອງແດງເພິ່ນກໍຍັງບໍ່ມີ ພີ່ນ້ອງເນາະ ຍັງບໍ່ຄົບຫັ້ນນະ. ເພາະວ່າຖ້າວ່າ FC ທ່ານໃດ ທາງບ່າວລາວເພິ່ນກໍວ່າຍັງບໍ່ຄົບ ກໍຍັງບໍ່ພໍນັ້ນແຫຼະພີ່ນ້ອງ. ຖ້າວ່າ FC ທ່ານໃດຢາກສົມທົບຊ່ອຍທາງນ້ອງເພິ່ນ ຢາກໃຫ້ນ້ອງເພິ່ນໄດ້ຢູ່ເຮືອນໄວໆ ກໍຕິດຕໍ່ເຂົ້າມາໄດ້ ພໍ່ແມ່ພີ່ນ້ອງ ຫຼືຈະເປັນທາງໃດກໍແລ້ວແຕ່ເນາະ ແລ້ວແຕ່ພໍ່ປ້າ FC ທີ່ໄວ້ວາງໃຈເນາະ ທີ່ໄວ້ວາງໃຈໃຫ້ຜູ້ໃດເປັນສະພານບຸນໃຫ້ກໍແລ້ວແຕ່ເນາະ. ອັນນີ້ກໍເຫັນແລ້ວກໍເປັນຕາອີ່ຕົນສົງສານນ້ອງເພິ່ນຢູ່ດອກພີ່ນ້ອງເອີຍ ນັ່ງພາລູກນັ່ງຕາກລົມພີ່ນ້ອງເອີຍເນາະ. ຢາກຂຶ້ນເຮືອນກະ ເຮືອນກະຊິໄປນະພີ່ນ້ອງ ເຊແບບເຮືອນນັ້ນນະ ເພາະວ່າໄມ້ມັນກໍບໍ່ຄ່ອຍດີຫັ້ນແຫຼະພີ່ນ້ອງເນາະ. ກະຢູ່ໄດ້ຢູ່ ແຕ່ວ່າກະສັງກະສີມັນພັບໆໆໆ ນ້ອງເພິ່ນກະ ລູກກໍຊິຕື່ນໄວຫັ້ນນະພີ່ນ້ອງ. ຄັນແມ່ນໃຫ້ລູກນອນກະ ເພິ່ນກໍຕ້ອງລໍໃຫ້ຜົວເພິ່ນມາຊອກອີກໜ້ອຍໜຶ່ງ ຜົວເພິ່ນຍັງເຮັດວຽກຢູ່. ຈັ່ງໃດກໍຝາກພີ່ນ້ອງເປັນກຳລັງໃຈໃຫ້ເດີ ພໍ່ແມ່ພີ່ນ້ອງ FC ເນາະ ໄປເບິ່ງຄລິບບ່າວຈອຍແດ່ເນາະ. ລົງຄລິບໃດຄືສະໝ້ອຍສະໝີເດີພີ່ນ້ອງເອີຍເນາະ. ນີ້ແຫຼະ ທາງນ້ອງແດງ ເອື້ອຍນາງລອຍຄືເກົ່ານັ້ນແຫຼະພີ່ນ້ອງເນາະ. ເຮົາກໍມາຢ້ຽມມາຢາມວົນວຽນໄປແຖວນີ້ແຫຼະພີ່ນ້ອງເນາະ. ມາຈາກນ້ອງລອຍ ສາວພອນວິໄລ ກໍມາຫານ້ອງແດງເພິ່ນ ກໍ ເມືອບາດນີ້ກໍໄດ້ພີ່ນ້ອງ ພຸ້ນແຫຼະ ໄປຖ່າຍກ່ຽວໄປວຽນມາແຖວນີ້ ເພາະວ່າທາງບ່າວຈ້ອຍກໍໄດ້ເຂົ້າມາຫາທາງຄອບຄົວເພິ່ນເນາະພີ່ນ້ອງ. ນາງແດງເຈົ້າຊິຈົບແລ້ວ ໜາວບໍ່ໜາວ? ເອົາປົກດູລູກດີນີ້ ລູກ ລົມພັດມັນສົງສານນະ ໃສ່ເສື້ອແຂນຍາວໜາໆໃຫ້ລູກ ມັນຍັງບໍ່ເປັນຫວັດເປັນໄອ ເຈົ້າຕາກລົມແບບນີ້ແຫຼະ ເດັກນ້ອຍເຂົາບໍ່ຮູ້ຈັກຫຍັງແຫຼະ. ແມ່ນລະວະ? ແມ່ນ. ຕາກລົມຕາກອັນນີ້ເຮົາມັນຍາກແຫຼະ ເດັກນ້ອຍພີ່ນ້ອງເອີຍ. ນີ້ແຫຼະ ໂອເຄພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍໆ ກໍຊິຂໍຈົບຄລິບລົງພຽງເທົ່ານີ້ພີ່ນ້ອງເນາະ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳເດີ ແມ່ໆ FC ເນາະ ທຸກທ່ານທຸກຄົນ ຝາກເປັນກຳລັງໃຈໃຫ້ແດ່ພີ່ນ້ອງເນາະ. ຖ້າວ່າ FC ທ່ານໃດຢາກຊ່ວຍກໍຊ່ວຍມາໄດ້ພໍ່ແມ່ພີ່ນ້ອງເນາະ ວ່າຊິໃຫ້ບ່າວຈ້ອຍເປັນສະພານບຸນໃຫ້ກໍແລ້ວແຕ່ ຫຼືວ່າຊິໃຫ້ໃຜກໍແລ້ວແຕ່ພີ່ນ້ອງເນາະ. ໂອເຄເນາະ ສະຫວັດດີ ແລະ ສະບາຍດີເດີ. ສະບາຍດີ. ນີ້ແຫຼະພີ່ນ້ອງເນາະ ເລື່ອງກາເຊ ເພາະວ່າປ່ຽວຊາຍປ່ຽວຫົວ ມັນຍາກ ພວກສັງກະສີ ແລ້ວກໍອອກລົດເຄື່ອງ ສັງກະສີກໍອອກແລ້ວ ສະແດງໃຫ້ຕົ້ນເພິ່ນພີ່ນ້ອງ. ຢູ່ໄດ້ແນວໃດພີ່ນ້ອງ? ໄປເບື້ອງໜຶ່ງ ຄັນລົມພັດນີ້ໄປຢູ່ທາງເຮືອນກໍຢູ່ໄດ້ຢູ່ເນາະ ແຕ່ວ່າລົມສັງກະສີນີ້ທີ່ມັນພັດ. ໂອເຄພີ່ນ້ອງເນາະ ຖ້າວ່າຄລິບນີ້ກໍຊິຂໍຈົບຄລິບລົງ ພໍ່ແມ່ພີ່ນ້ອງເນາະ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳເດີ ແມ່ໆ FC ເນາະ. ດີໃຈນຳນາງແດງ ເພິ່ນໄດ້ທີ່ດິນໃໝ່ພີ່ນ້ອງເນາະ ກໍດີໃຈນຳເພິ່ນ ມາສະແດງຄວາມຍິນດີນຳເພິ່ນເນາະ. ໂອເຄພີ່ນ້ອງເນາະ ສະຫວັດດີ ແລະ ສະບາຍດີ ສະບາຍດີແມ່ໆ FC ທີ່ຮັກແພງທຸກທ່ານທຸກຄົນທີ່ເຂົ້າມາດູມາຊົມເນາະ ຊ່ອງບ່າວຈ້ອຍ Channel.